ວັນທີ 29 ເມສາ 2025 ນີ້, ສະຫາຍ ພົນໂທ ຫວງ ຊວນຈຽນ ຮອງລັດຖະມົນຕີກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມຄະນະ ໄດ້ເຄື່ອນໄຫວຢ້ຽມຢາມພົບປະບັນດາກ້ອນກຳລັງສວນສະໜາມ ທີ່ເຂົ້າຮ່ວມເດີນສວນສະໜາມ ໃນພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 50 ປີ ທີ່ນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ. ໃນນີ້ມີກ້ອນກຳລັງສວນສະໜາມກອງທັບປະຊາຊົນລາວ, ກ້ອນກຳລັງສວນສະໜາມກອງທັບສາທາລະນະລັດປະຊາຊົນຈີນ ແລະ ກ້ອນກຳລັງສວນສະໜາມກອງທັບລາຊະອານາຈັກກຳປູເຈຍ. ສະຫາຍ ພົນໂທ ຫວງ ຊວນຈຽນ ຮອງລັດຖະມົນຕີກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ ກໍຄືຕາງໜ້າພາກລັດ ກໍຄືກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ສະແດງຄວາມຂອບໃຈ, ຍິນດີຕ້ອນຮັບຢ່າງອົບອຸ່ນ, ຕີລາຄາສູງຕໍ່ການເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 50 ປີ ຂອງບັນດາກ້ອນກຳລັງກອງທັບປະຊາຊົນລາວ, ກ້ອນກຳລັງກອງທັບປະຊາຊົນຈີນ ແລະ ກ້ອນກຳລັງກອງທັບລາຊະອານາຈັກກຳປູເຈຍໃນຄັ້ງນີ້, ພ້ອມທັງອວຍພອນໄຊໃຫ້ບັນດາກ້ອນກຳລັງສວນສະໜາມແຕ່ລະປະເທດ ຈົ່ງມີສຸຂະພາບເຂັ້ມແຂງ, ພ້ອມກັນເຮັດສຳເລັດໜ້າທີ່ທີ່ພາກລັດ ກໍຄືປະຊາຊົນຫວຽດນາມມອບໝາຍໃຫ້ສຳເລັດຢ່າງຈົບງາມ. ຈາກນັ້ນ, ສະຫາຍຮອງລັດຖະມົນຕີກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ ກໍໄດ້ມອບເຄື່ອງ ແລະ ວັດຖຸປັດໄຈຈຳນວນໜຶ່ງ ໃຫ້ບັນດາກ້ອນກຳລັງສວນສະໜາມແຕ່ລະປະເທດ. ທັງນີ້ກໍເພື່ອເປັນກຳລັງໃຈໃຫ້ບັນດາກ້ອນກຳລັງສວນສະໜາມແຕ່ລະປະເທດ ເຮັດສຳເລັດໜ້າທີ່ຕາມການຈັດຕັ້ງຂັ້ນເທິງມອບໝາຍໃຫ້.